ເປັນບ້ານຫຼັງນີ້ນີ້ເອງ ປະມານນີ້ເລີຍ. ໂດຍ ໂດຍ ເຂົ້າໄປໄດ້ເດີ ເຂົ້າໄປໄດ້ບໍ່? ຂໍອະນຸຍາດເຂົ້າໄປ. ເອົາ ອັນນີ້ຂອງຝາກ ອັນນີ້ເອົາມາຝາກ. ໂດຍ ໂດຍ ເປັນຫຍັງ? ມີປາກະປ໋ອງກັບໝີ່. ອັນເອື້ອຍລາວບອກວ່ານັ່ງຖ້າຜູ້ໜຶ່ງ ຈັກໜ້ອຍລາວມາວ່າຊັ້ນ ກໍເລີຍຖ້າ. ມາຄົນດຽວ ມາຄົນດຽວ. ເຈົ້ານອນໃສ? ນອນກັບໃຜ? ກັບນ້ອງກ້າ. ລູກລາວຫຼາຍຄົນຂະໜາດເລີຍ ມີແຕ່ຜູ້ຍິງ ຜູ້ຍິງຫ້າຄົນ. ຍັງບໍ່ໝົດເດ້ນີ້ເນາະ. ຂະເຈົ້າຢາກເຫັນເຮືອນວ່າຢູ່ແບບໃດ ເປັນແບບໃດແບບນີ້ນະ. ເຄີຍເຫັນຢູ່ແຕ່ໂຮງຮຽນ ຂ້ອຍເຄີຍເຈີນ້ອງຢູ່ແຕ່ໂຮງຮຽນ ບໍ່ເຄີຍເຫັນເຮືອນ ກໍເລີຍມາຫຼິ້ນນຳ. ແມ່ນກະບໍ່ເຈີ ສຸດທ້າຍມາກະໄດ້ເຈີ. ນ້ອງກ້າຄືນານມາແທ້ ນ້ອງກ້ານີ້. ມີເງິນໃຫ້ນ້ອງນຳ ມີເງິນໃຫ້ນ້ອງອັນໄວ້ໄປໂຮງຮຽນ ເຫຼືອຈາກຊື້ອັນນີ້ແຫຼະ ເຫຼືອຈາກຊື້ອັນໝີ່ກັບປາກະປ໋ອງນີ້ແຫຼະ ແລ້ວຊິເອົາໃຫ້ນ້ອງ. ບໍ່ຮູ້ວ່າມັນເຫຼືອຫຼາຍປານໃດ. ເອົາ ນ້ອງໆ ມາເອົາແມ່ ເອົາໄວ້ໄປໂຮງຮຽນເດີ. ເອົານັບເບິ່ງດູ ເຫຼືອຫຼາຍປານໃດ. ອ້າຍຊື້ໝີ່ໄປໝົດ 300,000 ໄປໝົດ. ໂດຍ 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 ບໍ່ເປັນຫຍັງ. ເປັນໃດນ້ອງກ້າ ເມື່ອຍບໍ່? ສະຫຼຸບແລ້ວບໍ່ມີໄຟຟ້າຢູ່ຄູ່ມື້ນີ້. ອໍ ແມ່ນອ້າວແລ້ວເນາະ. ກາງຄືນລະໃຊ້ແຕ່ໄຟອັນນີ້. ພັດລົມນີ້ກະໝົດສິດ ຮ້ອນກະໄດ້ອົດເອົາເນາະ ແມ່ນນ້ອງກ້າເນາະ. ໂອ້ ພັດລົມກະໃຊ້ບໍ່ໄດ້ ບໍ່ມີໄຟ. ໃຊ້ນຳພໍ່ກະຫຼາຍຄົນໃຊ້ຫຼາຍເນາະ ຫຼາຍຄົນຫຼາຍໃຊ້ກະເກງໃຈກັນ. ສະແດງວ່າທຸກສິ່ງທຸກຢ່າງນີ້ໃຊ້ຟືນຢ່າງດຽວເນາະ ເວລາເຮັດຢູ່ຄົວກິນ. ສະແດງວ່າຄ່ອນຂ້າງຫຍຸ້ງຍາກຢູ່ເດ້ນີ້ ບໍ່ມີໄຟຟ້ານີ້ຖືວ່າຫຍຸ້ງຍາກຢູ່ເດ້. ຫຼາຍໆຄົນໃຫ້ຖາມເນາະ ໃຫ້ຖາມນ້ອງໆວ່າຢາກໄດ້ຫຍັງທີ່ສຸດທີ່ແບບວ່າຊ່ວຍເຫຼືອຄອບຄົວ. ເທົ່າທີ່ບ່າວເພີນເບິ່ງກະຊິແມ່ນນີ້ແຫຼະ ເປັນພວກສຳຄັນສຸດກະຊິແມ່ນໄຟຟ້າແຫຼະ ແຕ່ວ່າມັນແພງໂພດ ຄືຈະບໍ່ໄຫວ. ຄັນຫຼາຍຄົນອາດຈະບໍ່ແນ່. ໄປຂໍຊາກ ຂໍຊາກນຳພໍ່ປູ່. ແຕ່ວ່າດຽວນີ້ ໂທລະສັບເຂົາກໍລັກໄປແລ້ວ ແຕ່ວ່າດຽວນີ້ບໍ່ມີແລ້ວເນາະ ໂທລະສັບເຂົາລັກໄປແລ້ວ. ໂທລະສັບລາຄາລ້ານຫົກນີ້ ຊື້ດົນແລ້ວບໍ່? ຊື້ໄດ້ຈັກປີ? ປີກາຍ ປີກາຍເຕີ. ລາຄາລ້ານຫົກກໍສະແດງວ່າເປັນໂທລະສັບທີ່ບໍ່ຄ່ອຍດີປານໃດນະ ຢູ່ໃນເກດທີ່ແບບວ່າພໍໃຊ້ໄດ້ ແຕ່ກໍພໍແຕ່ໃຊ້ໄດ້ ແຕ່ກໍຫຼິ້ນບໍ່ດີປານໃດ. ລ້ານຫົກກໍຊື້ໃຫ້ລູກສາວກໍດີກວ່າບໍ່ມີ. ແຕ່ກໍພັດໃຊ້ໄດ້ແຕ່ປີດຽວ ເຂົາກໍພັດລັກຊ້ຳເນາະ. ຄົນນີ້ກໍໄດ້ແຕ່ເປັນຊາດເນາະ ເຮັດມາເຮັດໃສ່ ໂອ້ ເຮັດໃສ່ຂອງກັນ ໜ້າຈະເປັນຄົນຢູ່ໃກ້ກັນຫັ້ນແຫຼະ. ພໍດີເຈີນ້ອງຄົນຮູ້ຈັກ ເຄີຍເອົາຂະໜົມໃຫ້ລາວກິນນີ້ເດ້. ເຮືອນລາວຫຼັງນີ້ ຍ້າຍມາຢູ່ ຫາກັນມາຢູ່ເນາະ. ຂ້ອຍ ໂອ້ ເພາະວ່າຂ້ອຍຫາກໍເຫັນ ດຽວຂ້ອຍກາຍໄປກາຍມາດຸ. ອັນນີ້ບໍ່ແມ່ນຂະໜົມ ຂະໜົມບໍ່ໄດ້ເອົາມານຳ. ອັນນີ້ໃຫ້ເຈົ້າ ເອົາເມືອຕົ້ມກິນເດີ. ເຮືອນລາວຢູ່ທາງໃດຜູ້ນີ້? ຜູ້ນີ້ກໍບໍ່ມີພໍ່ມີແມ່. ແທ້ ພໍ່ແມ່ກໍໄປ ພໍ່ຈັກແມ່ນພໍ່ຢູ່ໃສ ແມ່ກໍເອົາຜົວຢູ່ພຸ້ນ ແລ້ວຢູ່ນຳແມ່ເຖົ້າ. ແມ່ເຖົ້າກໍຈະຢູ່ທາງນັ້ນ. ແມ່ໜີປະ. ແມ່ໜີເອົາຜົວປະ. ໜີເອົາຜົວໃໝ່. ເຈົ້າ. ແລ້ວເຫຼືອແຕ່ລາວຢູ່ນຳແມ່ເຖົ້າ. ເຫຼືອແຕ່ລາວຢູ່ນຳແມ່ເຖົ້າກັບເອື້ອຍຜູ້ໜຶ່ງ. ເອື້ອຍລາວຈັກປີແລ້ວເອື້ອຍລາວ? ໂອ້ ໝົດ 45 ປີແລ້ວ. ລາວໄປໂຮງຮຽນນາມ່ອນຢູ່ບໍ່? ບໍ່ໄປ. ບໍ່ໄດ້ໄປເຕ? ບໍ່ໄດ້ເຂົ້າຮຽນເລີຍ. ເພາະວ່າຂ້ອຍຮູ້ຈັກເດັກນ້ອຍບ້ານທ່າຫຼາຍເດ້ ອັນເຂົາໄປອັນນາມ່ອນ ຂ້ອຍໄປຫຼິ້ນນຳເຂົາດຸ. ຂ້ອຍມັກເອົາໝີ່ ເອົາປາກະປ໋ອງ ເອົາອັນນັ້ນໄປໃຫ້ເຂົາດອກ. ເປັນກຳພ້າເນາະຄົນນັ້ນເນາະ. ບໍ່ດີໄວເນາະ. ລາວໄດ້ຊື້ຢາເສີມທາງນອກມາ ໄດ້ 7 ມື້ນີ້ ມື້ຢານີ້ສາມກ່ອງຕໍ່ 550,000 ໄດ້ 7 ມື້. ຢາ 7 ມື້ນີ້ກິນຢາໝົດ 350,000. ມື້ໜຶ່ງນີ້ຕໍ່ຢາສາມເຂັມນີ້ຕໍ່ 550,000 ຕໍ່ມື້ໜຶ່ງ. ຢູ່ໃນໂຮງໝໍໃດ? ຢູ່ໃນໂຮງໝໍ. ໂອ້ ລາວກາຍພາຍໃນ 7 ມື້ ເຮົາໄປລາວ ມ ສາມເຂັມຕໍ່ລ້ານຫ້າ. ໂອ້ໂຫ. 500,000 ອີກຕື່ມ ລາວໄດ້ພໍດີໄດ້ອາທິດໜຶ່ງກັບສາມມື້ ອັນໂຕອັນສາມກ່ອງຕໍ່ລ້ານຫ້າຫັ້ນ. ລາວໄດ້ໃຊ້ຢາເສີມເຮົາມີໄວ້ອອກໄວ້ ແຕ່ໝົດຫຼາຍ. ໂອ້ ໝົດ 28 ລ້ານເນາະ. 28 ລ້ານເລີຍ. ໝົດ 28 ລ້ານ ຜ່າຕັດລຳໄສ້. ລຳໄສ້. ໜ້າຈະເປັນໂລກກະເພາະລຳໄສ້ຫັ້ນແຫຼະ. ແມ່ນ. ເພາະວ່າເຈົ້າກິນອາຫານບໍ່ເປັນເວລາແດ່ ໜຶ່ງກໍຄື ສອງກໍຄືເຈົ້າກິນອາຫານທີ່ມັນສົ່ງຜົນກະທົບກັບລຳໄສ້. ແມ່ນ. ມັນກໍເລີຍເປັນ. ແບບເຮົາໄປຢູ່ເຂົາເຊື້ອໝໍຈີນ ແລ້ວເຂົາຄົວກິນ ເຂົາຈະຄົວໝາກເຜັດຕ່າງປະເທດ ລຸ້ນປ່ອງໃຫຍ່ໆ. ແລ້ວແບບໝີ່ສົ້ມຫັ້ນ ໂຕຕິດເຮົາກິນ ເວລາເຮົາກິນໝີ່ສົ້ມຫັ້ນ ແລ້ວມັນຈະຕິດຖ້ວຍນະ ຄືແບບແຈ່ວບອງຕົວນັ້ນນະ ເຂົາເຮັດນະ. ໂອ້ ບໍ່ ອັນຫຍັງ ບໍ່ເປັນກິນເນາະ. ບໍ່ເປັນກິນ ມັນຫຼາຍບໍ່ເປັນ. ອາຫານຈີນນີ້ຂ້ອຍບໍ່ຄ່ອຍກິນໄດ໋ ມັນ ໜຶ່ງກໍຄືມັນມັນຫຼາຍ ສອງກໍຄືມັນບໍ່ດີຕໍ່ສຸຂະພາບ. ແມ່ນ. ມັນອັນ ພວກອັນນັ້ນນະ ເຂົາກິນມັນ ແລ້ວກໍພວກໝີ່ມາມ່ານີ້ກໍດົນໆກິນເທື່ອໜຶ່ງໄດ້ຢູ່. ກິນດຸຫຼາຍບໍ່ໄດ້. ແມ່ນ. ກິນດຸຫຼາຍບໍ່ດີ ໝີ່ນີ້ ຂ້ອຍກໍບໍ່ຄ່ອຍກິນ. ແລ້ວໝີ່ສົ້ມກັບມາມ່ານັ້ນນະ ແຈ່ວບອງເຂົາລຸ້ນນັ້ນ ຕິດຖ້ວຍໄປນັ້ນນະ. ເອີ ແມ່ນໆ ບໍ່ດີ. ເຮົາກິນດຸຫຼາຍບໍ່ດີ ດົນໆກິນໄດ້ຢູ່. ໂອ້ ລາວຜ່າຕັດ ບັດນີ້ອັນ ຂ້ອຍຄືເຫັນນ້ອງຄົນນີ້ຢູ່ອັນບ້ານອັນ ຢູ່ບ້ານນັ້ນ ໄປຢູ່ຫັ້ນບໍ່? ເອີ ຢູ່ ຂ້ອຍຢູ່ໃນບ້ານນີ້ ແຕ່ວ່າລູກນີ້ເພິ່ນຍ່າງໄປຫຼິ້ນວ່າຊັ້ນ. ໂອ້ ຍ່າງໄປຫຼິ້ນ. ເອີ ລາວເມື່ອກີ້ນີ້ ປາ ຍ່າງໄປຫຼິ້ນບ້ານນ້ອງໆພຸ້ນ. ເອີ ຫຼິ້ນບ້ານນ້ອງໆພຸ້ນ. ຂ້ອຍລະເຫັນວ່າຊິເຈົ້າມາຫຍັງ ຂ້ອຍຖາມວ່າອັນ ລາວວ່າ ເອີ ພໍ່ແມ່ນອ້າຍພຸ້ນນະ ຂ້ອຍເຫັນພຸ້ນນະ ອ້າຍພຸ້ນນະ ໄປນຳນ້ອງ ອ້າຍເອົາຂະໜົມໃຫ້ກິນ. ໄປກັນສາມຄົນມື້ນັ້ນນະ. ເອີ ໄປນຳກັນສາມຄົນ. ແລ້ວຂ້ອຍເຫັນເຂົາເຈົ້າຢູ່ກັນສາມຄົນມື້ນັ້ນນະ ມີນ້ອງໆສາມຄົນ. ຂ້ອຍຂີ່ລົດກາຍໄປກາຍມາ ຂ້ອຍກໍພະຍາຍາມແນມເບິ່ງໄດ໋ ເພາະວ່າລາວບອກວ່າເຮືອນຂ້ອຍຢູ່ນີ້ເດ້ວ່າຊັ້ນ. ຂ້ອຍຄິດວ່າຢູ່ອັນສວນຢາງຫັ້ນ ລົງພູລົງອັນກາຍນ້ອງໆມາພີ້ນະ. ແລ້ວລົງພູມັນເປັນສວນຢາງ ມັນມີເຮືອນຄົນເດ້. ປົກກະຕິແຕ່ລູກນີ້ໄປຫາບັກສົນຂົວຫັ້ນ ສົນຂົວປັດຕາຟາມສົນສູງຫັ້ນ ປົກກະຕິນະ ແຕ່ມັນມາຢູ່ດິນເຂົາລຸງຢູ່ ແລ້ວບັດນີ້ ອໍ ໄປອາໄສຢູ່ດິນເຂົາເຈົ້າ. ເອີ ອາໄສຢູ່ດິນເຂົາເຈົ້າ. ກໍເລີຍໄດ້ດິນຢູ່ນີ້ລະ ຍ້າຍມາຢູ່ນີ້. ເອີ ອາຈານເອົາດິນໃຫ້ ແລ້ວກໍຍ້າຍມາຢູ່ອາຈານນີ້ລະ. ອາຈານ ອາຈານປຸລິຍາ ກໍລາວແບ່ງດິນໃຫ້ຢູ່. ເອີ ລາວແບ່ງດິນໃຫ້ຢູ່. ລາວແບ່ງໃຫ້ກໍຍ້ອນແບບວ່າເຮົາ ຄອບຄົວເຮົາທຸກຍາກເນາະ. ແມ່ນ. ຄອບຄົວທຸກຍາກ ເພິ່ນກໍເລີຍແບ່ງຈັດສັນປັນໃຫ້ຢູ່. ຖືວ່າລາວກໍດີຢູ່. ເອີ ອາຈານ ຄັນບໍ່ແມ່ນອາຈານນີ້ ໂອ້ ລາວກໍຊິບໍ່ປັນໃຫ້ອາຈານນະ. ຊິໄດ້ເບິ່ງໄດ້ແຍງເດ້ ໂອ້ ຊ່ວງນີ້. ໂດຍໆ ແລ້ວຜູ້ນີ້ນີ້ລູກຊາຍກົກບໍ່? ເອີ ລູກຊາຍຜູ້ທີສອງ. ຜູ້ທີສອງ. ເອີ ລູກສາວກົກໃຫຍ່ເຕີບແລ້ວ 14 15 ປີ. ລູກສາວກົກເອົາຜົວຫຼືຍັງ? ຍັງ. ຢູ່ ລາວຢູ່ໃສ? ລາວໄປເອົານ້ຳໄປລົງແລ້ວ ເອົານ້ຳ. ໂອ້ ໄປຕັກນ້ຳມາ. ຕັກນ້ຳ. ຍັງຮຽນຢູ່ບໍ່? ຍັງຮຽນ ປ.5. ໂອ້ ຍັງຮຽນ ປ.5 ກໍດຽວວ່າໄປ ມ.1 ຊະດອກ. ແຕ່ວ່າປີຊິອອກມານີ້ໄປ ປ.1. ເອີ ກໍດີ ຄັນລາວໄປ ມ.1 ແລ້ວ ຂ້ອຍຕ້ອງຮູ້ຈັກລາວ. ຜູ້ນີ້ໄດ້ຮຽນຫ້ອງໃດລະ? ນີ້ກໍ ປ.4 ຈະເຂົ້າ ປ.5 ປີນີ້. ຜູ້ນີ້ກໍໝັ່ນເນາະ ເຮັດວຽກຊ່ອຍເອື້ອຍ ຊ່ອຍພໍ່ແມ່. ເອີ ເດັກນ້ອງໆຄົນມົ້ງ ປົກກະຕິຜູ້ຊາຍນີ້ຊິບໍ່ຄ່ອຍເຮັດຫຍັງເດ້ເນາະ. ສ່ຳນີ້ນີ້ຊິຫຼິ້ນແຫຼະ ບໍ່ສົນເລີຍແຫຼະ. ກໍສະແດງວ່າເຈົ້າສອນລູກດີຢູ່ນີ້. ລາວໜຶ້ງເຂົ້າເປົ່າໄຟຢູ່ນີ້. ແມ່ນແຫຼະ ມັນບໍ່ຈຳເປັນຕ້ອງໄປຖ້າເອື້ອຍຄົນດຽວດອກ ມັນເຮົາຢູ່ກັນຫຼາຍຄົນ. ເຮົາເຮັດໄດ້ແບ່ງເບົາເອື້ອຍໄດ້ກໍເຮັດຊ່ອຍກັນ. ແມ່ນຫຼາຍ ແມ່ເພິ່ນກໍໄປໂຮງງານຈີນຢູ່ໄຊຍະນີ້ ສ່ວນກະສູບເຂົາເຈົ້ານີ້. ເອີ ໄປເຮັດວຽກຢູ່ອັນໄຊຍະ. ແລ້ວເຈົ້າລະຢູ່ເຮືອນລ້ຽງລູກ. ຢູ່ເຮືອນເບິ່ງລູກ. ເພາະວ່າເຮັດວຽກໜັກກໍບໍ່ໄດ້ເນາະ ຮັບຈ້າງກໍບໍ່ໄດ້. ຮັບຈ້າງກໍບໍ່ໄດ້ ແລ້ວກໍຈຳເປັນ. ເອີ ກໍເລີຍໃຫ້ເມຍກໍເລີຍໄປ ແລ້ວກໍເລີຍເຈົ້າລະລ້ຽງລູກກັນຈັກຄົນ? ສີ່ຄົນ. ສີ່ຄົນ. ທັງໝົດມີສີ່ຄົນ. ເອີ ເນາະ. ອ້າວ ດຽວອ້າຍຊິອັນ ເອົາເງິນໃຫ້ 100,000 ເດີ ອ້າຍຊິຊ່ອຍຄ່າໝາກເຜັດ ແປ້ງນົວເດີ. ຮະ? ໂດຍ ເປັນຫຍັງ ເອົາ ຂອບໃຈງາມໆເດີລະ. ເອີ ບໍ່ເປັນຫຍັງລຸງ ເອົາໃຫ້ໄວ້ຊື້ມາມ່າ ເອີຍ ຊື້ຢູ່ຊື້ກິນ ຊື້ໝາກເຜັດແປ້ງນົວ ຊ່ວຍເຫຼືອ. ເບິ່ງໄປ ດຽວຂ້ອຍກາຍໄປກາຍມາ ຂ້ອຍກໍມາແວ່ຫຼິ້ນນຳຢູ່ດອກ. ຂ້ອຍສົງໄສນະ ຂ້ອຍເຫັນລາວຢູ່ຫັ້ນ ມື້ນັ້ນຫັ້ນ ມື້ວານນີ້ລະຂ້ອຍເຫັນຍ່າງຫຼິ້ນຢູ່ຫັ້ນ ຢູ່ໂຄ້ງຫັ້ນ. ຂ້ອຍລະວ່າ ເອີ ນ້ອງຄົນນີ້ຄືເຄີຍເຫັນວ່າ ກໍເລີຍມາແວ່ຫຼິ້ນນຳ. ເອີ ກໍເຈົ້າຍັງຈື່ອ້າຍໄດ້ເນາະ. ເອີ ອ້າຍຄິດວ່າເຈົ້າຊິຈື່ອ້າຍບໍ່ໄດ້ແລ້ວຊັ້ນດອກ. ເດັກນ້ອຍເຂົາຊິຈື່ຄົນ ເພາະວ່າເຮົາເອົາເຂົ້າຕົ້ມເຂົ້າໜົມໃຫ້ເຂົາເດ້. ມາກິນນີ້ລາວວ່າ ໂອ້ ອາຍ ໂດຍ ຂອບໃຈ ເອົາເຂົ້າໜົມໃຫ້ກິນຊັ້ນພໍ່. ໂດຍ ໂດຍ. ລາວຖືວ່າລາວໝັ້ນຢູ່ເດ້ ມື້ນັ້ນຂ້ອຍເຫັນ ຮູ້ຄວາມຢູ່. ເອົາ ດີເຊົາໄວໆເດີອ້າຍເດີ. ເຈົ້າ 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 ເຈົ້າ. ດີເຊົາໄວໆ ກາຍໄປກາຍມາຂ້ອຍຊິແວ່ຫຼິ້ນນຳ. ນີ້ ໂອ້ ຄັກເດ້ ເຮືອນເຈົ້ານີ້ ວິວງາມ. ຂ້ອຍເວົ້າຢູ່ໃນບ້ານຫັ້ນບໍ່ຄັກເທົ່າຢູ່ນີ້. ແມ່ນ ຂ້ອຍເວົ້າຢູ່ນີ້ລະຄັກກວ່າ. ດິນເຂົາເຈົ້າຍົກໃຫ້ເລີຍບໍ່ ຫຼືວ່າໃຫ້ຢູ່? ຍົກໃຫ້ເລີຍ. ຍົກໃຫ້ເລີຍ. ຍົກໃຫ້ຢູ່ຕົງຕັດຕອນນີ້ລະ ເຂົາປັນໃຫ້ສາຍເພິ່ນ. ໃສ່ເຂດແດນຮອດໃສ? ແດນ ແດນດິນນີ້ລະ. ແດນຢູ່ໝ່ອງໃດແດນຫະ? ແດນຢູ່ໝ່ອງນີ້ລະ. ອໍ ເສັ້ນນີ້ ເຮົາບໍ່ໄດ້ປັກຫຼັກເທື່ອ. ບໍ່ທັນປັກຫຼັກ. ພໍດີໄດ້ວິດຫຼັງຄາເຮືອນເຮົາເນາະ. ແມ່ນ. ພໍດີໄດ້ປຸກເຮືອນໄດ້ຫຼັງໜຶ່ງຢູ່ນີ້. ແລ້ວອັນນີ້ລາວຍົກໃຫ້ອັນ ຕົວນີ້ຊິປະໃຫ້ລູກຊາຍ. ໃຫ້ລູກຊາຍ. ລາວເປັນຄົນບຸກເບີກເດ້. ແມ່ນ ລາວເປັນຄົນ ບຸກເບີກ ລາວແບ່ງໃຫ້. ດີ ດີ. ໂອ້ ຄັກ ທາງລຸ່ມມັນກໍເປັນສວນຢາງຂອງລາວໝົດແຫຼະເນາະ. ເປັນອາຈານ ລາວເຫັນວ່າບໍ່ມີເນາະ ລາວກໍເລີຍແບ່ງໃຫ້. ແຖວນີ້ນີ້ ເຂດນີ້ນີ້ເປັນທີ່ດິນຂອງອັນໄທບ້ານເຮົາໝົດເລີຍເດ້. ບ້ານທ່າໝົດເນາະ. ລະເຂດນາມອນລະເປັນພູຕົວນັ້ນພຸ້ນ. ພູແຫຼມຕົວນັ້ນນະເນາະ. ແມ່ນ ເຂດນາມອນນາຕົວນີ້ຈະແມ່ນ ເຕ້. ລົດຊິງຄັນນີ້ຈອດນີ້ກໍຖຽງນາໂຕເຂົາໄຖແດງໆ ກາງໄປນາແມ່ນຂອງເຂົາ. ອໍ ເປັນຂອງໄທນາມອນ. ແມ່ນ ແຕ່ໂຕອັນຕິດຫັ້ນຂອງແມ່ສວນແມ່ຍ່າ ໂຕເມື່ອກີ້ນີ້ ເອົາແຕ່ບ້ານທ່າ ກາຍຫັ້ນໄປແລ້ວຂອງນາມອນໝົດລະ. ໂຕໃດຂອງແມ່ຍ່າຫັ້ນໂຕໃດ? ດຽວຂ້ອຍຊິຊູມໃຫ້ເບິ່ງນຳກ້ອງຂ້ອຍ. ໂຕໃດ? ໂຕນີ້ບໍ່ແມ່ນ. ແມ່ນ ໂຕຟາກພີ້ຕື່ມ. ໂຕຟາກ ໂຕນີ້ບໍ່ແມ່ນ ບໍ່ແມ່ນເນາະ. ບໍ່ແມ່ນ ກາຍໄປພຸ້ນຕື່ມ. ນີ້ບໍ່? ໂຕນີ້ລະ. ຖຽງນາໂຕນີ້ນີ້ບໍ່? ແມ່ນລະ ໂຕນີ້ລະ. ເປັນຂອງແມ່ເຖົ້າອັນ ເປັນຂອງແມ່ເຖົ້ານະ ທີ່ລາວບໍ່ໃສ່ເກີບຫັ້ນເນາະ. ແມ່ນໆ ເຈົ້າໆ ແມ່ນລະ. ໂອເຄ. ໂອ້ ລາວຍ່າງໄປມື້ນັ້ນບໍ່ມີເກີບ ຮ້ອນກໍຮ້ອນ. ໄປຊຸມື້ຊຸມື້ແຫຼະ. ປົກກະຕິລາວກໍໄປກັບເນາະ ບໍ່ໄດ້ນອນເນາະ. ໂອ້ ປົກກະຕິນອນແຕ່ໄກ່ຫຼາຍ ປົກກະຕິເພິ່ນນອນແຕ່ເຂົາລັກໄກ່ເບິດ ລາວກໍກັບມາພີ້. ເມື່ອກ່ອນລາວມີໄກ່ ມີ ໂອ້ ໄກ່ຫຼາຍ ໄກ່ຫຼາຍລະ ລາວລະນອນເຝົ້າ ບັດດຽວນີ້ລະເຂົາລະລັກໄກ່ໄປໝົດ. ນອນຢູ່ຫັ້ນລະເຂົາເອົາໝົດເລີຍ ທັງໄກ່ທັງໝາເອົາໄປໝົດເລີຍ. ໂອ້ ຂະໜາດນອນ. ຂະໜາດ ນອນ ກະແນວຜູ້ເຖົ້າເນາະ. ຜູ້ເຖົ້າບໍ່ເຫັນແນ່ ໝູທີ່ໝູແດນ ຄົນກໍຕັ້ງຊົ່ວເນາະ. ແມ່ນ. ໂອ້ ເຮັດ ທັງໄກ່ກໍຈັບໃສ່ລົດ ທັງໝາກໍຈັບໃສ່ເປົາໄປໝົດ. ເພິ່ນກໍຍ້າຍຢູ່ສະໜາມຫັ້ນມາ ພາກໍຊິຍ້າຍໄດ້ ເຮັດເຫິງກວ່ານີ້ເນາະ. ເຮັດບາບເຮັດກຳລາວໂພດ. ແມ່ນ. ເຖົ້າລາວກໍເຖົ້າປານນັ້ນລະ ກ້າເຮັດຂອງລາວ. ແມ່ນ. ຕາອີ່ຕົນລາວ ແຕ່ລາວຊິເສຍໃຈເນາະ. ລາວເວົ້າລາວກໍໄຫ້. ທັງເວົ້າທັງໄຫ້ແລ້ວລາວເນາະ. ຕາອີ່ຕົນ. ເອົາໄວ້ມື້ໜ້າຊິເອົາຂະໜົມມາຝາກເດີ. ອ້າຍເພິ່ນຊິຍ້າຍມາຢູ່ນີ້ ແລ້ວວ່າເພິ່ນເຫັນນ້ອງຄົນນີ້ທີ່ອັນກ່ອນໜ້ານັ້ນ ຖ້າຜູ້ໃດອັນເບິ່ງຄລິບກ່ອນໜ້ານັ້ນຈະເຫັນເນາະ. ມື້ນັ້ນໄປຫົງສາ ມື້ນັ້ນນະໄປຫົງສາ ເຫັນນ້ອງຍ່າງຫຼິ້ນ ຖາມວ່າເຈົ້າຢູ່ໃສ ວ່າຢູ່ນີ້ ແລ້ວວ່າຢູ່ ຂ້ອຍຄິດວ່າຢູ່ສວນຢາງເຂົາຫັ້ນ. ຂ້ອຍຄິດວ່າເປັນໄທບ້ານນ້ອງໆພຸ້ນ. ແຕ່ແທ້ລະຍ່າງໄປຫຼິ້ນເນາະ ໄປຫຼິ້ນນຳຜູ້ສາວບໍ່? ເຂົາເຈົ້າໄປຫຼິ້ນນຳຜູ້ສາວກິນຈຽງວ່າຊັ້ນນະ ມື້ນັ້ນນະ. ໄປຫຼິ້ນນຳຜູ້ສາວກິນຈຽງ. ເຂົາເຈົ້າກິນຈຽງແລ້ວວ່າໄປຫຼິ້ນນຳຜູ້ສາວວ່າຊັ້ນ ຂອງລູກລຸງໄດ້ສາມຄົນ. ກໍຜູ້ນ້ອຍນີ້ກໍບໍ່ໃສ່ເສື້ອຜ້າເນາະ. ໃຊ່ ເພິ່ນໄປອາບນ້ຳມາເມື່ອກີ້ນີ້. ໄປອາບນ້ຳມາແລ້ວຍັງບໍ່ນຸ່ງ. ໄປ ດຽວເອົາຄົນດຽວເນາະໄປ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເລີຍເນາະ. ຕອນນີ້ບ່າວເພີນຢູ່ທີ່ບ້ານທ່າເນາະພີ່ນ້ອງ. ບ່າວເພີນເຊັ່ນເກົ່າເຊັ່ນເຄີຍ ກໍຕາມທີ່ FC ຫຼືວ່າຄົນຂໍມາ ຄອມເມັນມາເນາະພີ່ນ້ອງເນາະ ບອກບ່າວເພີນມາວ່າໄປຫຼິ້ນບ້ານນ້ອງເດ້ ໄປຫາບ້ານນ້ອງເດ້ ເປັນຈັ່ງໃດນ້ອງຄົນທີ່ໂດນຂະໂມຍໂທລະສັບ ໂທລະສັບໂດນຂະໂມຍເນາະພີ່ນ້ອງເນາະ. ກໍຄືນ້ອງອັນວ້າ ແລ້ວກໍນ້ອງອັນກ້ານັ້ນເອງ. ກໍບໍ່ຮູ້ວ່າຊິເຈີນ້ອງຫຼືບໍ່ ບ່າວເພີນຕັດສິນໃຈອັນບໍ່ມາຕອນເຊົ້າ ເພາະວ່າຢ້ານນ້ອງໄປໄຮ່ ບ່າວເພີນກໍເລີຍມາຕອນຊ່ວງແລງໆ ຫວັງວ່າຄົງຈະເຈີນ້ອງເນາະພີ່ນ້ອງ. ຄອບຄົວເມື່ອກີ້ນີ້ກໍເປັນຄອບຄົວທຸກຍາກອີກຄອບຄົວໜຶ່ງທີ່ບ່າວເພີນເຄີຍເຫັນເນາະ. ບ່າວເພີນເຄີຍເຫັນລູກຊາຍຂອງລາວຢູ່ທີ່ບ້ານໜອງນ້ອງ ບ່າວເພີນຄິດວ່າເປັນໄທບ້ານໜອງນ້ອງ ແລ້ວມາເຫັນນ້ອງຢູ່ນີ້ ແລ້ວຄຸ້ນໆ ເມື່ອວານນີ້ບ່າວເພີນກໍເຈີ ແລ້ວມື້ນີ້ບ່າວເພີນກໍເລີຍຈອດລົດຖາມເບິ່ງ ກໍເລີຍຖາມເລື່ອງລາວຂອງນ້ອງໆເບິ່ງ ກໍເລີຍເຫັນ ພີ່ນ້ອງ ກໍເລີຍຮູ້ວ່ານ້ອງເປັນໄທບ້ານທ່າ ແລ້ວກໍເປັນຄອບຄົວທີ່ບໍ່ ຄ່ອນຂ້າງທີ່ຈະຫຍຸ້ງຍາກເນາະພີ່ນ້ອງເນາະ ພໍສົມຄວນ. ກໍເປັນຄອບຄົວອີກຄອບຄົວໜຶ່ງທີ່ ທຸກຍາກຂາດເຂີນນັ້ນແຫຼະ ພີ່ນ້ອງເອີຍ. ບ່າວເພີນກໍໄດ້ໃຫ້ເງິນນ້ອງໄປ 100,000 ກີບ ເພື່ອເປັນກຳລັງໃຈໃຫ້ນ້ອງ ໃຫ້ພໍ່ນ້ອງລ້ຽງນ້ອງໆ ລ້ຽງລູກລ້ຽງເຕົ້າລະ ພີ່ນ້ອງ ລ້ຽງລູກຖ້າເມຍ ເພາະວ່າເມຍລາວໄປເຮັດວຽກເຮັດງານຢູ່ໄຊຍະບູລີໃນຕົວເມືອງ ກໍຄືວຽກຂອງລາວກໍຄືເປັນໂຮງງານນັ້ນ ໂຮງງານນັ້ນຢາສູບ ພີ່ນ້ອງເອີຍ ຢາສູບ ປູກຢາສູບ. ແລ້ວຜູ້ເປັນຜົວລາວ ຜູ້ເປັນພໍ່ກໍເລີຍຢູ່ລ້ຽງນ້ອງໆເນາະ. ແລ້ວມື້ນີ້ບ່າວເພີນຊິມາຫານ້ອງກ້າກັບນ້ອງຫວ້ານັ້ນແຫຼະ ບໍ່ຮູ້ວ່າຊິເຈີນ້ອງຫຼືບໍ່. ບ່າວເພີນເຫັນຫຼັງຄາເຮືອນແລ້ວ ເຫັນໃນກູເກິ້ນ ແຕ່ວ່າຊິໄປຊອກເບິ່ງ ຊິໄປຖາມເບິ່ງວ່າເຮືອນນ້ອງຫຼັງໃດ ຢູ່ໝ່ອງໃດ ຢູ່ແຈໃດເນາະ ພີ່ນ້ອງເນາະ ໄປລອງເບິ່ງ. ແລ້ວກະຫຼັງຈາກທີ່ບ່າວເພີນວ່າຈະມາຫານ້ອງ ກໍມີຜູ້ໃຫຍ່ໃຈດີເພິ່ນຝາກມາເນາະ ພີ່ນ້ອງເນາະ ມີພີ່ຊານນະລົງເນາະ ເພິ່ນຝາກມາ FC ຈາກເມືອງໄທ ເປັນຜູ້ໃຫຍ່ໃຈດີອີກທ່ານໜຶ່ງເນາະ ພີ່ນ້ອງ ທີ່ມັກທີ່ຈະຊັບພອດບ່າວເພີນ ມັກທີ່ຈະໃຫ້ເງິນບ່າວເພີນມາຊື້ຂະໜົມແຈກນ້ອງໆ ແລ້ວກໍເປັນພວກຂະໜົມນົມເນີຍ ເປັນພວກມາມ່າປາກະປ໋ອງ ກະແມ່ນລາວ. ບ່າວເພີນກໍຕ້ອງຂໍຂອບອົກຂອບໃຈອ້າຍເພິ່ນຫຼາຍໆເນາະ ຂໍໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກໝານລ່ຳລວຍເນາະ. ໜ້າທີ່ການງານກໍຂໍໃຫ້ລາບລື່ນເດີ ໄປໃຕ້ກໍຂໍໃຫ້ມີຄົນຊ່ວຍເຫຼືອ ໄປເໜືອກໍຂໍໃຫ້ມີຄົນຮັກຄົນແພງ ພີ່ນ້ອງເອີຍ. ຂໍໃຫ້ເດີນທາງໄປໃສກະລອດປອດໄພເນາະ ພີ່ນ້ອງເນາະ. ບ່າວເພີນກໍຕ້ອງຂໍຂອບອົກຂອບໃຈເພິ່ນຫຼາຍໆ ຂໍໃຫ້ອ້າຍເພິ່ນຢູ່ດີມີແຮງ. ໂອເຄເນາະ ພີ່ນ້ອງເນາະ ດຽວບ່າວເພີນຈະເດີນທາງໄປເຮືອນຂອງນ້ອງກ້າ ໄປສອບຖາມເບິ່ງກ່ອນ ໄປສືບຊາວສາວຫາເບິ່ງວ່າຈະເຈີນ້ອງຫຼືບໍ່ເນາະ ພີ່ນ້ອງເນາະ. ບ່າວເພີນກໍຫວັງວ່າໜ້າຈະເຈີ. ບ່າວເພີນລືມເວົ້າອີກເລື່ອງໜຶ່ງ ກໍຄືອ້າຍເພິ່ນໃຫ້ເງິນມາ 1,500 ບາດເນາະ ພີ່ນ້ອງເນາະ. ບ່າວເພີນກໍເອົາມາຊື້ອັນມາມ່າໜຶ່ງແກັດ ລາວບອກວ່າຊື້ເປັນຂອງກໍໄດ້ ໄປໃຫ້ນ້ອງກໍໄດ້ ຫຼືວ່າເອົາເປັນເງິນໄປໃຫ້ນ້ອງກໍໄດ້. ບ່າວເພີນກໍເລີຍຄິດແບບວ່າແນວໃດກໍໄດ້ມາຫານ້ອງລະ ຂໍມີຂອງຕ້ອນຂອງຝາກນ້ອງກໍແລ້ວກັນເນາະ. ເພິ່ນບອກໃຫ້ບ່າວເພີນວ່າຫາກເອົານຳຫັດເລີຍ ຂາດມຸກນ້ຳມັນ. ບ່າວເພີນໄດ້ໄປເງິນ 1,500 ບາດ ໄດ້ແລກເບົາມາເປັນເງິນກີບ ໄດ້ປະມານ 9 ລ້ານ 7 ບໍ່ໃຊ່ 9 ລ້ານ ວ່າຊັ້ນ ມົ້ວລະ 975,000 ກີບເນາະ ພີ່ນ້ອງເນາະ ຫຼືວ່າ 975,000 ກີບນັ້ນເອງ. ບ່າວເພີນກໍເລີຍເອົາຄ່ານ້ຳມັນຫັກອອກ 200,000 ກໍເຫຼືອຢູ່ທີ່ 775,000. ບ່າວເພີນກໍເລີຍເອົາມາໃສ່ນ້ຳມັນ 50,000 ເຫຼືອ 150,000. ບ່າວເພີນກໍມາຊື້ອັນໝີ່ ຊື້ໝີ່ເພື່ອທີ່ຈະເຈີນ້ອງໆ ເຈີເດັກນ້ອຍນຳທ້ອງນຳທາງ ກໍໄດ້ເອົາໃຫ້ນ້ອງໄປນຳທາງນະ ພີ່ນ້ອງເນາະ. ບ່າວເພີນກໍບໍ່ໄດ້ໄດ້ຫຍັງດອກ ບ່າວເພີນຂໍພຽງແຕ່ວ່າບ່າວເພີນໄດ້ຄອນເທັນດີໆ ມາໃຫ້ທຸກຄົນໄດ້ເບິ່ງ ໄດ້ຕິດຕາມ ໄດ້ຮັບຊົມ ແລ້ວກໍຄອມເມັນໃຫ້ກຳລັງໃຈບ່າວເພີນ ບ່າວເພີນກໍພໍໃຈແລ້ວແຫຼະ. ບ່າວເພີນບໍ່ໄດ້ຫວັງຫຍັງນະ ພີ່ນ້ອງເນາະ. ການເດີນທາງຂອງບ່າວເພີນ ບ່າວເພີນມີຄວາມສຸກໃນມຸມຂອງບ່າວເພີນ. ຫຼາຍໆຄົນອາດຈະຄິດວ່າບ່າວເພີນເຮັດໄປເພື່ອຫຍັງ ແລ້ວໄດ້ຫຍັງແບບນີ້. ສິ່ງທີ່ບ່າວເພີນໄດ້ກໍຄືເຫັນຮອຍຍິ້ມຈາກນ້ອງໆ ເຫັນຄົນແປກໜ້າທີ່ເຂົາເຈົ້າບໍ່ຮູ້ຈັກກັນກັບເຮົາ ແຕ່ກໍຍິ້ມແຍ້ມແຈ່ມໃສຄຸຍກັບເຮົາໄດ້ຕາມປົກກະຕິ ໂດຍທີ່ຄົນບໍ່ໄດ້ຮູ້ຈັກກັນມາກ່ອນນະ ພີ່ນ້ອງເນາະ. ຄົນທາງນີ້ເຂົາເຈົ້າໜ້າຮັກ ແລ້ວກໍອັດທະຍາໄສດີຂະໜາດເລີຍ ພີ່ນ້ອງເອີຍ. ບ່າວເພີນຊາບຊຶ້ງຂະໜາດເລີຍ ມາຢູ່ນີ້ທີແລກບ່າວເພີນຄິດວ່າຊິຢູ່ບໍ່ໄດ້ ພໍຢູ່ໄປຢູ່ມາແລ້ວກໍຮູ້ສຶກວ່າຄັກ ແລ້ວກໍບໍ່ຢາກເມືອຄຳມ່ວນອີກເລີຍ. ເມືອຫຼິ້ນດົນໆ ເມືອຫຼິ້ນກໍມ່ວນໄປແບບໜຶ່ງເນາະ ພີ່ນ້ອງເນາະ. ແຕ່ກໍຄິດຮອດຄືເກົ່ານັ້ນແຫຼະ ນັ້ນມັນກໍຄືບ້ານເຮົາ. ແຕ່ວ່າຢູ່ນີ້ກໍຢູ່ໄດ້ ຢູ່ໃສກໍຢູ່ໄດ້ ພີ່ນ້ອງເອີຍ. ຂໍແຕ່ວ່າຢູ່ບ່ອນໃດແລ້ວມັນມີຄວາມສຸກເທົ່ານັ້ນເອງເນາະ ພີ່ນ້ອງເນາະ. ໂອເຄ ບ່າວເພີນກໍຕ້ອງຂໍຂອບອົກຂອບໃຈທຸກໆຄົນທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈເພິ່ນ. ດຽວບ່າວເພີນຈະເດີນທາງໄປເຮືອນນ້ອງກ້າກ່ອນ ໄລຍະທາງກໍຊິປະມານ 50 ເອີຍ ບໍ່ແມ່ນ ປະມານ 500 ແມັດນີ້ແຫຼະ ພີ່ນ້ອງ ເພາະວ່າອັນນີ້ຢູ່ໂຊນບ້ານເນາະ ພີ່ນ້ອງເນາະ. ດຽວບ່າວເພີນຊິໄປ. ໂອ້ ບັນຍາກາດມຸມວິວທິວທັດສວຍງາມຂະໜາດເລີຍ. ບ່າວເພີນມັກ ມັກ ມັກທີ່ດິນອັນເຮືອນລາວຢູ່ນີ້ເນາະ ພີ່ນ້ອງ. ທີແລກບ່າວເພີນຄິດວ່າເປັນດິນຂອງລາວໝົດເລີຍ ໃຫ້ລາວໝົດເລີຍ ບໍ່ແມ່ນ ພີ່ນ້ອງ. ເຂົາເຈົ້າໃຫ້ລັດເຂດນັ້ນ ເຂດນີ້ເປັນອີກເຂດໜຶ່ງທີ່ເຂົາເຈົ້າເອົາໄວ້ໃຫ້ລູກຊາຍເຂົາເຈົ້າ. ກໍຖືວ່າເຂົາເຈົ້າແບ່ງປັນໃຫ້ສ່ຳນີ້ ກໍຖືວ່າບຸນຫຼາຍແລ້ວ ພີ່ນ້ອງເອີຍ. ຖືວ່າໂຊກດີໄດ້ແລ້ວໃນຄອບຄົວເຂົາເຈົ້ານີ້. ໂອ້ ມັກ ມັກ ຕື່ນເຊົ້າມາ ຖ້າເບິ່ງເດີ ຍາມຝົນ ພີ່ນ້ອງເອີຍ ຍາມຝົນນີ້ ແຖວນີ້ນີ້ເປັນທະເລໝອກໝົດແລ້ວນີ້ ອາກາດຄັກ. ຝົນເລີ່ມຕົກແລ້ວກໍພວກຄວັນ ພວກຝຸ່ນ PM ກໍເລີ່ມຈາງຫາຍໄປເດ້ ກໍເຫຼືອແຕ່ແນມໄປທາງໃດກໍເຫັນສຸດຫັນຕາເລີຍ. ບໍ່ວ່າຊິຢູ່ໄກສ່ຳໃດກໍແນມເຫັນ ເພາະວ່າອາກາດມັນປອດໂປ່ງ ອາກາດມັນສະອາດ ມັນບໍ່ມີຝຸ່ນ. ຖ້າເປັນຢູ່ໃນເມືອງຫຼວງເມືອງໃຫຍ່ ເຮົາແນມໄປໃສນີ້ ເຮົາຄິດວ່າເປັນໝອກຄວັນ ທີ່ຈິງແລ້ວບໍ່ແມ່ນ ມັນເປັນມົນລະພິດຈາກກິ່ນອາຍພື້ນດິນຂຶ້ນມາສູ່ອາກາດ ຫຼືວ່າຄວັນລົດເນາະ ພີ່ນ້ອງເນາະ. ຄວັນຂອງໂຮງງານອຸດສາຫະກຳຕ່າງໆ ບໍ່ຄືແຖວນີ້ ທາງນີ້ຊິແນມສະບາຍຫູສະບາຍຕາ ພີ່ນ້ອງເອີຍ. ຫ້ ແມ່ນອີ່ຫຼີ ຕາມທີ່ຄາດໄວ້. ຖ້າຟັງເບິ່ງຈັກໜ້ອຍ ຖ້ານ້ອງຍັງບໍ່ມາລະຊິກັບ ຖ້ານ້ອງມາແລ້ວກະຖ້າຈັກໜ້ອຍ. ເອົາ ມີ ອ້າວ ລາວບໍ່ເຕັມເດ້ນີ້ເນາະ. ຮະ ກໍປອນເນາະ ມີ ບໍ່ສົມບູນເນາະ ແຕ່ລາວປາກໄດ້ເວົ້າເປັນ ເວົ້າຮູ້ ປາກບໍ່ໄດ້ແຕ່ເວົ້າເຂົ້າໃຈເນາະ. ມາແລ້ວ ມາແລ້ວ ໂອ້ໂຫ ມານັ່ງຖ້າຕັ້ງບັກດົນໆ ບໍ່ເພິ່ນມານັ່ງຖ້າເນາະ. ເປັນຊົ່ວໂມງ ອ້າຍວ່າຊິເມືອແລ້ວໄດ໋ນີ້ ວ່າຊິເມືອປ້າແລ້ວ. ສະບາຍດີ ໄປໃສມາ? ໄປໄຮ່ມາ. ເຮືອນເຈົ້າຢູ່ທາງໃດ? ດຽວຂ້ອຍຊິໄປນຳເດີ. ອໍ ອັນນີ້ລູກໝົດເລີຍບໍ່ນີ້? ຫຼາຍຄົນເນາະ ຫົກຄົນ ຄົນທີຫົກເປັນຜູ້ຊາຍ. ໄປໄຮ່ເນາະ ນ້ອງວ່າມາແຕ່ໄຮ່ ໄຮ່ລາວຢູ່ພຸ້ນເດີ. ດຽວເພິ່ນຊິຊູມໃຫ້ເບິ່ງ ໃກ້ຫຼືໄກກໍແມ່ນພຸ້ນແຫຼະ ຍ່າງລົງມາແຕ່ພຸ້ນ ພຸ້ນເດ້ ໄຮ່ຂອງນ້ອງ ນ້ອງໄປບັກໄກໆ. ເປັນໃດ ລູກສາວກໍເຄີຍເລົ່າປັນຟັງຢູ່ບໍ່? ເຄີຍເວົ້າປັນຟັງຢູ່ບໍ່ ວ່າຂ້ອຍຊິມາຫຼິ້ນນຳ? ນ້ອງກ້າ ນ້ອງກ້າບໍ່ເຫັນເນາະ ນ້ອງກ້າຍ່າງມານຳຫຼັງບໍ່? ນີ້ເຮືອນຂອງນ້ອງ ຫຼັງນີ້ ເປັນບ້ານຫຼັງນີ້ນີ້ເອງ ປະມານນີ້ເລີຍ. ໂດຍ ໂດຍ ຍໍຍົງ ເຂົ້າໄປໄດ້ເດີ ເຂົ້າໄປໄດ້ບໍ່? ຂໍອະນຸຍາດເຂົ້າໄປ. ເອົາ ອັນນີ້ຂອງຝາກ ອັນນີ້ເອົາມາຝາກ. ໂດຍ ໂດຍ ເປັນຫຍັງ? ມີປາກະປ໋ອງກັບໝີ່ ອ້າຍເອົາມາຝາກ ມາຫຼິ້ນນຳ. ອ້າຍວ່າຊິກັບແລ້ວແຫຼະ ທຳອິດ ບໍ່ເຫັນຊິເຈົ້ານານມາ. ອັນເອື້ອຍລາວບອກວ່ານັ່ງຖ້າບ່ອນໜຶ່ງ ຈັກໜ້ອຍລາວມາວ່າຊັ້ນ ກໍເລີຍຖ້າ. ມາຄົນດຽວ ມາຄົນດຽວ. ອໍ ພໍ່ແມ່ນ້ອງນອນພຸ້ນ ເຈົ້ານອນໃສ? ນອນຫັ້ນ ນອນກັບໃຜ? ກັບນ້ອງ ກັບນ້ອງກ້າ. ເດັກນ້ອຍລາວນອນນຳພໍ່ແມ່ພີ້ໝົດເລີຍ. ນອນພີ້. ລູກລາວຫຼາຍຄົນຂະໜາດເລີຍ ມີແຕ່ຜູ້ຍິງ ຜູ້ຍິງຫ້າຄົນ. ຍັງບໍ່ໝົດເດ້ນີ້ເນາະ ຍັງມາບໍ່ໝົດບໍ່? ຍັງຜູ້ດຽວ ຜູ້ດຽວໄປເອົາລູກ ເອົາລູກໃຫ້ເຂົາ. ໄປເອົາລູກນັ້ນ ໄອ້ເຄື່ອນຢູ່ບໍ່ແກ້ວ ຢູ່ບໍ່ແກ້ວ. ຄົນທີເທົ່າໃດ? ທີສາມ ຄົນທີສາມ ນ້ອງຂອງນ້ອງກ້າ. ນ້ອງກ້າ. ນ້ອງຂອງນ້ອງກ້າ ຢູ່ບໍ່ແກ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນເນາະ. ມີຫົກຄົນ. ອັນນັ້ນເດ້ ຜູ້ນັ້ນເດ້ ແມ່ນໃຜຜູ້ນັ້ນ? ອັນນີ້ນະ ອັນນີ້ນ້ອງພາ ລູກນ້ອງພາ. ລູກນ້ອງພາ ພໍ່ແມ່ປະລະ. ພໍ່ແມ່ຖິ້ມລະ ພໍ່ແມ່ປະກັນ ປະກັນລະ. ຢູ່ນຳພໍ່ ລາວຢູ່ນຳພໍ່ ຢູ່ນຳແມ່ເຖົ້າເນາະ. ນຳພໍ່ເຖົ້າແມ່ເຖົ້າ ແມ່ຍ່າ. ນຳປູ່ນຳຍ່າບະ. ໂອ້ຍ ງົງ. ອັນນີ້ເປັນເຮືອນຂອງນ້ອງ. ມີຄົນຢາກເຫັນ ມີອັນຜູ້ໃຫຍ່ໃຈດີເຂົາເຈົ້າອັນຊື້ຝາກໃຫ້ເດີ. ອັນນີ້ ມີຄົນເຂົາເຈົ້າຢາກເຫັນເຮືອນຂອງນ້ອງໆ ວ່າຢູ່ກັນແບບໃດແບບນີ້ນາ ເຂົ້າໃຈບໍ່? ເຂົ້າໃຈນະ. ກໍຄັນບໍ່ເຂົ້າໃຈລະໃຫ້ນ້ອງອັນວ່າແປໃຫ້ຟັງ. ໂດຍ ບໍ່ເປັນຫຍັງ. ເຂົາເຈົ້າຢາກເຫັນເຮືອນວ່າຢູ່ແບບໃດ ເປັນແບບໃດແບບນີ້ນາ. ເຄີຍເຫັນຢູ່ແຕ່ໂຮງຮຽນ ຂ້ອຍເຄີຍເຈີນ້ອງຢູ່ແຕ່ໂຮງຮຽນ ບໍ່ເຄີຍເຫັນເຮືອນ ກໍເລີຍມາຫຼິ້ນນຳ. ກໍເລີຍບອກນ້ອງວ່າ ບອກພໍ່ບອກແມ່ເດີ ອ້າຍຊິໄປຫຼິ້ນນຳ ບອກລາວຫັ້ນນະ. ລາວກໍບອກເຈົ້າຢູ່ບໍ່? ເຈົ້າກໍໄດ້ບອກພໍ່ບອກແມ່ຢູ່ບໍ່? ບອກແລ້ວ. ວ່າອ້າຍຊິມາຫຼິ້ນນຳເນາະ. ມື້ນີ້ອ້າຍກໍມາຫຼິ້ນນຳ. ອ້າຍກໍສ່ຽງມາ ອ້າຍຄິດວ່າຢ້ານເຈົ້າບໍ່ຢູ່ເຮືອນ. ອ້າຍທຳອິດ ອ້າຍວ່າຊິມາຕອນເຊົ້າ. ອ້າຍລະວ່າຄັນໄປຕອນເຊົ້ານີ້ແນວໃດກໍຕ້ອງບໍ່ເຈີເຈົ້າລະ ຢ້ານເຈົ້າໄປໄຮ່. ອ້າຍກໍເລີຍຕັດສິນໃຈມາຕອນແລງ. ຕອນແລງຫວັງວ່າຊິເຈີເນາະ. ອ້າຍກໍເລີຍ ມາຕອນແລງກະບໍ່ເຈີ ສຸດທ້າຍມາກະໄດ້ເຈີ ນ້ອງກ້າຄືນານມາແທ້ ນ້ອງກ້ານີ້. ໂທລະສັບກະຖືກເຂົາລັກຊ້ຳເນາະ. ໝົດເຮືອນມີໂທລະສັບຢູ່ເຄື່ອງດຽວ. ໂທລະສັບເຄື່ອງນັ້ນແມ່ນໃຜຊື້ໃຫ້? ແມ່. ແມ່ຊື້ໃຫ້? ໂດຍ. ຊື້ຫຼາຍປານໃດ? ລ້ານປາຍ. ໂອ້ ລ້ານປາຍ. ລ້ານຫົກ. ລ້ານຫົກ. ລ້ານຫົກກໍສະແດງວ່າບໍ່ແພງປານໃດ. ມີເງິນໃຫ້ນ້ອງນຳ ມີເງິນໃຫ້ນ້ອງອັນໄວ້ໄປໂຮງຮຽນ ເຫຼືອຈາກຊື້ອັນນີ້ແຫຼະ ເຫຼືອຈາກຊື້ອັນໝີ່ກັບປາກະປ໋ອງນີ້ແຫຼະ ລະຊິເອົາໃຫ້ນ້ອງ. ບໍ່ຮູ້ວ່າມັນເຫຼືອຫຼາຍປານໃດ. ເອົາ ນ້ອງໆ ມາເອົາແມ່ ເອົາໄວ້ໄປໂຮງຮຽນເດີ. ເອົານັບເບິ່ງດູ ເຫຼືອຫຼາຍປານໃດ. ອ້າຍຊື້ໝີ່ໄປໝົດ 300,000 350,000 300,000 ກັບ 25 ເນາະ. ອ້າຍຊື້ໝີ່ໄປໝົດ ໂດຍ ບໍ່ເປັນຫຍັງ. ເປັນໃດນ້ອງກ້າ ເມື່ອຍບໍ່? ຮູ້ສຶກວ່າຊື້ໝີ່ໄປໝົດ 350,000 ນີ້ແຫຼະ ແມ່ນແຫຼະ. ເອົາໄວ້ປັນກັນໄປໂຮງຮຽນເດີ ໄປໄວ້ຊື້ຢູ່ຊື້ກິນ. ມາແຕ່ໄຮ່ ໄຮ່ເຈົ້າຢູ່ເທິງພູພຸ້ນເນາະ. ຂ້ອຍແນມ ເຂົາເຈົ້າຊີ້ບອກຢູ່ ຂ້ອຍແນມເບິ່ງຢູ່ ປ່າບັກໄກໆ. ຍ່າງໄປກໍຊົ່ວໂມງປາຍ. ໂອ້ ຊົ່ວໂມງປາຍ. ເອົາໄວ້ໝາກແຕງອອກແລ້ວ ອ້າຍຊິໄປຫຼິ້ນນຳເດີ. ອ້າຍຊິໄປຫຼິ້ນໄຮ່ນຳ ຢາກໄປເຫັນ. ຂ້ອຍມັກແບບນີ້ເດ້ ຂ້ອຍມັກໄປນຳໄຮ່ນຳສວນນີ້. ມັກຍ່າງຫັ້ນນະ ມັນກໍເມື່ອຍຫັ້ນລະ ແຕ່ກໍມັກ ໃຈມັກ. ນີ້ມາຫຼິ້ນນຳນ້ອງໆ ເຮືອນນ້ອງຢູ່ນີ້ ໄດ້ເຫັນແລ້ວ ບັດນີ້ໄດ້ເຫັນເຮືອນລະ ຮູ້ແລ້ວບັດນີ້. ຮູ້ແລ້ວ. ໂດຍ ໂດຍ ໄວ້ມື້ໜ້າຊິມາແວ່ອີກ. ດຽວຫຼິ້ນນຳນ້ອງຈັກໜ້ອຍແລ້ວຈັ່ງຊິເມືອ. ເບິ່ງດູ ໝົດຫຼືຍັງ? ໝົດແລ້ວເນາະ ເອົາໃຫ້ໝົດລະ ຄິດວ່າຍັງຊັ້ນດອກ. ເອີຍ ລູກຊາຍມີແຕ່ຜູ້ດຽວ. ລູກຊາຍຜູ້ນີ້ນີ້. ເຈົ້າ. ຜູ້ຫຼ້າເນາະ. ຜູ້ໜຶ່ງຜູ້ຫຼ້າ ຜູ້ທັດ ຜູ້ກົກຜູ້ນີ້ ໂອ້. ເອີ ຜູ້ອ້າຍຂອງຜູ້ນີ້. ເອີ ຕົກອັນນ່າ ຕົກໝາກກະທັນ. ເອື້ອຍນັ້ນລະ ຫ້ອງການນີ້ນະ ເອື້ອຍນັ້ນລະວ່າມັນຟັງຢູ່. ຫົວແຕກແມ່ນບໍ່? ຫົວແຕກ. ຫົວແຕກແລ້ວເຫັນສະໝອງ. ເຫັນສະໝອງແລ້ວ ເອົາໄປຫາໝໍແລ້ວເສຍລະ. ເອົາສາຍໃຫ້ເຂົາໂທໃຫ້ທ່ານໝໍໃຫຍ່ໃຫ້ເຂົາຊ່ວຍໃຫ້ເຕັມທີ່ແລ້ວເຂົາກໍ ດົນລະບໍ່? ໄດ້ຈັກປີລະ? 7 ປີວະ. ອໍ ຊັ້ນກໍໃຫຍ່ແລ້ວເນາະ. ຄົນທີສີ່ແມ່ນບໍ່? ເອີ ຜູ້ທີສີ່ນະ. ຜູ້ທີສີ່ ສະແດງວ່າລູກເຈົ້າມີເຈັດຄົນເດ້ນີ້. ເຫຼືອເສຍຄົນໜຶ່ງ ເຫຼືອຫົກ. ເສຍຄົນໜຶ່ງ. ເອີ ຜູ້ທີສີ່ເປັນນ້ອງຂອງຄົນທີ່ຢູ່ບໍ່ແກ້ວຫັ້ນ. ເອີ. ແລ້ວຕໍ່ມາແລ້ວເປັນຜູ້ນີ້ ແລ້ວກໍຜູ້ນັ້ນ ແລ້ວຈັ່ງມາຜູ້ນີ້ ຜູ້ຫຼ້ານີ້. ເອີ ຜູ້ທີເຈັດນີ້ເປັນຜູ້ຊາຍອີກເນາະ. ເອີ ຜູ້ຊາຍແລ້ວ. ເຄີຍຖາມນ້ອງຢູ່ ຂ້ອຍ ນ້ອງບອກວ່າທັງໝົດມີແປດຄົນລວມພໍ່ແມ່. ຢູ່ໄປຢູ່ມາກໍເອົາຕາມເນາະ ເຮັດໄດ້ແຕ່ຜູ້ຍິງຫຼາຍ ກໍເລີຍຕາມເອົາຜູ້ຊາຍ. ກໍເລີຍໄດ້ໃຫ້ຊະເນາະບັດນີ້. ພໍແລ້ວບໍ່ບັດນີ້? ພໍແລ້ວ. ງ່າຍກ່ອນ. ໂອ້ຍ ລູກຫຼາຍຄົນລະຫົກຄົນ. ເອີຍ ພໍແລ້ວ ຫົກຄົນລະລູກ. ພໍແລ້ວ ເຮັດຫຍັງກໍເຮັດບໍ່ໄດ້ນຳ. ມີແຕ່ປ້ອງກັນເອົາ ປ້ອງກັນເອົາ. ຫຼາຍຄົນລະເດ້ ຫົກຄົນ ລູກຊາຍກໍໄດ້ລະເດ້. ລ້ຽງເຂົາບໍ່ກຸ້ມ ເຮົາບໍ່ມີເວລາຫາເງິນນີ້ແຫຼະ. ເອີ ມີແຕ່ລ້ຽງລູກຢ່າງດຽວ ເຮົາຜູ້ເປັນພໍ່ເປັນແມ່ກໍທຸກເດ້ ລ້ຽງລູກຫຼາຍກໍໄດ້. ຄັນລູກໃຫຍ່ແລ້ວກໍເວັດ ແລ້ວກໍໄຄແດ່ລະ. ເອົາສົ່ງຄົນໄປໂຮງຮຽນເບິດເລີຍເວີຍ. ໄດ້ໄປຫຍັງເລີຍ. ນ້ອງໆສອງຄົນໄປໂຮງຮຽນ. ອັນນີ້ຜູ້ທີ່ເອົາ ກໍບໍ່ມີ ບໍ່ມີຜູ້ເອົານຳ. ອັນນັ້ນກໍນ້ອຍເນາະ ອັນນັ້ນກໍນ້ອຍ. ເອີ. ອັນນີ້ກໍຄັນລາບແທ້ກໍຊິພໍໄດ້ ຄັນບໍ່ລາບແລ້ວມັນເອົາບໍ່ໄດ້. ນ້ອງໆຫຼາຍຄົນ. ນີ້ ອັນນີ້ເປັນເຮືອນຂອງນ້ອງກ້າ ນ້ອງວ່າ ກໍປະມານນີ້ເລີຍເນາະ ຫຼາຍໆຄົນຢາກເຫັນ ກໍປະມານນີ້ແຫຼະ ບໍ່ໄດ້ມີຫຍັງພີ່ນ້ອງເອີຍ. ໄຟຟ້າມີເນາະ? ມີແຕ່ໃຕ້ໄຟສະດອກແສງ. ອ້າວ ໄຟໂຊລາເຊວ. ບໍ່ມີໄຟຟ້າຕິ? ລາວພໍມາລາວຫຼາຍຄົນໃຊ້ ລາວຄ່ອຍຕັດອອກແລ້ວ ຕັດອອກແລ້ວຄ່ອຍໄຕ່ໄຟສະດອກແສງ. ສະຫຼຸບແລ້ວບໍ່ມີໄຟຟ້າ. ບໍ່ມີ. ຢູ່ຄູ່ມື້ນີ້. ເອີ. ອໍ ແມ່ນອ້າວແລ້ວເນາະ. ກາງຄືນລະໃຊ້ແຕ່ໄຟອັນນີ້. ເອີ. ພັດລົມນີ້ກໍໝົດສິດ ຮ້ອນກໍໄດ້ອົດເອົາເນາະ ແມ່ນນ້ອງກ້າເນາະ. ອໍ ພັດລົມກໍໃຊ້ບໍ່ໄດ້ ບໍ່ມີໄຟ. ໃຊ້ນຳພໍ່ກໍຫຼາຍຄົນໃຊ້ຫຼາຍເນາະ ຫຼາຍຄົນຫຼາຍໃຊ້ກໍເກງໃຈກັນ. ໂອ້ ລົງໄຟໄໝ້ນີ້ຫຼາຍລ້ານຢູ່ເດ້ເນາະ. ປະມານ 10 ປາຍລ້ານພຸ້ນບໍ່ຈັກ ເຂົ້າໄຟນີ້ ປະມານນັ້ນແຫຼະເນາະ. ປະມານ 10 ປາຍລ້ານແລ້ວດຽວນີ້ນະ. ປະມານ 10 ປາຍພຸ້ນແຫຼະ ໝື່ນ ເກືອບ 20,000 ພຸ້ນແຫຼະ ລົງໄຟໄໝ້. ໂອ້ ໝໍ້ໄຟຟ້າກໍໃຊ້ບໍ່ໄດ້ແລ້ວ ບໍ່ມີໄຟ. ສະແດງວ່າທຸກສິ່ງທຸກຢ່າງນີ້ໃຊ້ຟືນຢ່າງດຽວເນາະ ເວລາເຮັດຢູ່ຄົວກິນ. ສະແດງວ່າຄ່ອນຂ້າງຫຍຸ້ງຍາກຢູ່ເດ້ນີ້ ບໍ່ມີໄຟຟ້ານີ້ຖືວ່າຫຍຸ້ງຍາກຢູ່ເດ້. ເອີ ຫຍຸ້ງຍາກ. ໂອ້ ຂະໜາດໄຟເຮືອນຂ້ອຍດັບມື້ສອງມື້ ມື້ດຽວບໍ່ຮອດມື້ນີ້ກໍຍັງຢູ່ບໍ່ໄດ້ລະ. ບໍ່ມີໄຟນະ ບໍ່ຈັກຢູ່ລະ. ໂອ້ ກະເຊີນຊິນ້ອງໆ ບໍ່ມີໄຟເລີຍ ຖືວ່າຫຍຸ້ງຍາກຫຼາຍ. ນ້ຳເດ ໄປໃຊ້ຢູ່ໃສນ້ຳ ເອົາຢູ່ໃສມາໃຊ້? ມີແຕ່ໄປຕັກຢູ່ຫ້ວຍພຸ້ນແຫຼະ. ໂອ້ ໄປຕັກເອົາຢູ່ຫ້ວຍ. ເອີ ຕັກຫິ້ວມາ ຫາບມາບໍ ເຮັດບໍ່ໄດ້ມາ? ເອົາລົດຊິງໄປຕັກເອົາ. ເອີ ລົດຊິງຕັກເອົາ. ເວລາອາບກໍໄປອາບຢູ່ພຸ້ນ. ອ້າຍຂີ່ລົດມາຕອນແລງໆ ອ້າຍກໍແນມເບິ່ງເດ້. ອ້າຍຄິດວ່າອ້າຍຊິເຫັນຊິເຈົ້ານະ ບໍ່ເຫັນຈັກເທື່ອ ອ້າຍບໍ່ຈື່. ອ້າຍກໍຂີ່ລົດກາຍໄປກາຍມາ ສ່ຳນີ້ແຫຼະ. ອ້າຍໄປທາງພຸ້ນນະ ອ້າຍກໍແນມເບິ່ງຢູ່. ກັບມື້ນີ້ພໍດີ ມື້ນີ້ມີໂອກາດໄດ້ມາຫຼິ້ນເຮືອນນ້ອງ ໄດ້ມາເຫັນລະ ກໍຄ່ອນຂ້າງທີ່ຈະຫຍຸ້ງຍາກເນາະ. ໝໍ້ແຫກແຕກກະໂປ້ກະບໍ່ກີ່ໃບເນາະ. ຖ້ວຍຈານລ້ານແປ້ນກໍບໍ່ມີນີ້. ເອີ ຫຼາຍໆຄົນໃຫ້ຖາມເນາະ ໃຫ້ຖາມນ້ອງໆວ່າຢາກໄດ້ຫຍັງທີ່ສຸດທີ່ແບບວ່າຊ່ວຍເຫຼືອຄອບຄົວ. ເທົ່າທີ່ບ່າວເພີນເບິ່ງກໍຊິແມ່ນນີ້ແຫຼະ ເປັນພວກສຳຄັນສຸດກໍຊິແມ່ນໄຟຟ້າແຫຼະ ແຕ່ວ່າມັນແພງໂພດ ຄືຈະບໍ່ໄຫວ. ຄັນຫຼາຍຄົນອາດຈະບໍ່ແນ່. ເອີ ພວກອັນນັ້ນ ໂຄງການໄຟຟ້າເຂົາກໍບອກໃຫ້ໄປເລື່ອຍໄມ້ ໃຫ້ເຂົາ ແລ້ວເຂົາຊິມາ ໂອ້ຍ ອັນໃດກໍອັນ ໄມ້ກໍຫາຍາກເນາະ. ເອີ ໄມ້ກໍຫາ ມັນກໍຍາກ ໄມ້ດູ່ມັນບໍ່ໃຊ່ຊິມີ. ເອີ ພວກອັນໄຟຟ້າເຂົາເຈົ້າກໍບອກວ່າຫາໄມ້ ໄມ້ເຂົາເຈົ້າຊິເຂົ້າໄຟໃຫ້. ເອີ ແຕ່ວ່າໄມ້ມັນຫາຍາກເນາະ. ຫາຍາກ ເຂົາກໍໜ້າຈະແລກກັນກັບອັນໄຟຫັ້ນແຫຼະເນາະ. ເຈົ້າ. ເອີ ວຽກປະຈຳເຮັດຫຍັງ ນ້ອງກ້າ ນ້ອງວ່າແບ່ງວຽກກັນແບບໃດ? ໜຶ້ງເຂົ້າ ດັງໄຟ ຕົ້ມເຂົ້າແມ່ນບໍ່? ເຮັດແທນແມ່ເນາະ ເພາະວ່າແມ່ຄານ້ອງເນາະ. ຊິເຈົ້າກໍໃຫຍ່ເປັນສາວແລ້ວກໍແບ່ງເຮັດວຽກຊ່ອຍພໍ່ແມ່ລະ. ແມ່ລາວກໍຫຍຸ້ງເດ້ ລູກຫຼາຍຄົນ. ເຮັດໂລດໄດ໋ ເຈົ້າຈະເຮັດວຽກເຮັດໂລດ ຕາມສະບາຍໂລດ. ຈັກໜ້ອຍອ້າຍກໍຊິກັບແລ້ວ. ແບ່ງປັນກັນ ແລ້ວກໍຊິໃຫ້ແມ່ເທົ່າໃດ ໃຫ້ພໍ່ເທົ່າໃດກໍປັນກັນໂລດເດີ. ມັນເປັນເງິນຂອງຊິເຈົ້າແຫຼະ ອ້າຍເອົາມາໃຫ້ ມີຄົນຝາກມາໃຫ້. ອ້າວ ຕາມສະບາຍເລີຍ ຢາກເຮັດວຽກເຮັດຫຍັງ. ນີ້ເຂົາເຈົ້າໃຊ້ໄຟໂຕນີ້ນີ້ເນາະ 200 ວັດ. ຄືນໜຶ່ງກໍບໍ່ໝົດ. ອັນຂອງຂ້ອຍ ຂ້ອຍໄຕ້ໄວ້ຢູ່ອັນໜ້າເຮືອນຫັ້ນ 2,000 ວັດພຸ້ນເດ້. ໂຕຢູ່ເຮືອນຂ້ອຍນະ ແຄມທາງ. ໂຕນີ້ 200 ວັດ ໝົດຄືນເນາະ. ບໍ່ໝົດເນາະ. ຄືນແຈ້ງກໍບໍ່ໝົດຫັ້ນນະ. ເອີ ກໍສະແດງວ່າດີຢູ່ ຄຸ້ມຢູ່. ຕັ້ງເວລາເນາະ ຄ່ຳມາມັນມືດແລ້ວມັນເປີດເອງແມ່ນບໍ່? ເອີ ສາກແບັດໄດ້ຢູ່ບໍ່ນີ້? ເນາະ ນ້ອງວ່າສາກແບັດໄດ້ຢູ່ແຕ່ ບໍ່ສາກ ແຕ່ວ່າບໍ່ສາກເນາະ. ເອີ ເພາະວ່າຢ້ານມັນໄຟບໍ່ກຸ້ມເນາະ. ເຈົ້າ ກໍເລີຍບໍ່ສາກ. ເອົາ ສະແດງວ່າເຈົ້າໄປສາກຢູ່ໃສຊະ? ໄປສາກຢູ່ນຳອັນນ່າ ໄປຂໍສາກ. ເອີ ພໍ່ປູ່ເຂົາ. ເອີ ຂໍສາກນຳພໍ່ປູ່. ເອີ. ແຕ່ວ່າດຽວນີ້ ໂທລະສັບເຂົາກໍລັກໄປແລ້ວ. ແຕ່ວ່າດຽວນີ້ບໍ່ມີແລ້ວເນາະ ໂທລະສັບເຂົາລັກໄປແລ້ວ. ໂທລະສັບລາຄາລ້ານຫົກນີ້ ຊື້ດົນແລ້ວບໍ່? ຊື້ໄດ້ຈັກປີ? ປີກາຍ. ປີກາຍເດ້. ເອີ ລາຄາລ້ານຫົກກໍສະແດງວ່າເປັນໂທລະສັບທີ່ບໍ່ຄ່ອຍດີປານໃດນະ ຢູ່ໃນເກດທີ່ແບບວ່າພໍໃຊ້ໄດ້. ເອີ ແຕ່ກໍພໍແຕ່ໃຊ້ໄດ້ ພໍແຕ່ໃຊ້ໄດ້ ແຕ່ກໍຫຼິ້ນບໍ່ດີປານໃດ. ໂອ້ ເພາະວ່າໂທລະສັບຄູ່ມື້ນີ້ມັນຕ້ອງລາຄາປະມານ 4 ຫາ 5 ລະ ເອີຍ ບໍ່ແມ່ນ ປ ປະມານ 4 ຫາ 5 ພັນ 4 5 ພັນ ຕົກຈັກລ້ານບໍ່? ກັບປະມານ 3 4 ລ້ານ 3 ລ້ານຂຶ້ນ ມັນຈັ່ງຊິພໍດີລິດ. ແຕ່ກໍຄືວ່າແລ້ວ ເຮົາບໍ່ມີເງິນເນາະ ເຮົາບໍ່ມີເງິນ ລູກສາວກໍຢາກໄດ້ເນາະ ລ້ານຫົກກໍຊື້ໃຫ້ລູກສາວກໍດີກວ່າບໍ່ມີ. ແຕ່ກໍພັດໃຊ້ໄດ້ແຕ່ປີດຽວ ເຂົາກໍພັດລັກຊ້ຳເນາະ. ຄົນນີ້ກໍໄດ້ແຕ່ເປັນຊາດເນາະ ເຮັດມາເຮັດໃສ່ ໂອ້ ເຮັດໃສ່ຂອງກັນ ໜ້າຈະເປັນຄົນຢູ່ໃກ້ກັນຫັ້ນແຫຼະ. ແມ່ນແຫຼະ ຄົນເຂດນັ້ນແຫຼະເອົານະ ບໍ່ແມ່ນໄທອື່ນດອກ. ລະມັດລະວັງເດີ ບໍ່ຕ້ອງໄວ້ໃຈງ່າຍໆ ເຮົາຕ້ອງຢູ່ນຳກັນສີ່ຫ້າຄົນ. ເຂົາເມົາໂທລະສັບບໍ່ຮູ້ເມື່ອເລີຍ ເຂົາເມົາກາງຄືນບະ ຫຼັບມາເລີຍຊິເຈົ້າຫາ. ນອນຫຼັບບໍ່ ຫຼືແນວໃດ? ນອນຫຼັບ ນອນນຳກັນບໍ່? ໄປນອນນຳນ້ອງອັນອາເສັງບໍ່? ໄປນອນນຳລາວແລ້ວລະຫຼັບປະ ແລ້ວລະເຂົາລະມາລັກ. ເຈົ້າຄິດວ່າເຂົາຢື້ເອົາ ຫຼືວ່າເຂົາເປີດປະຕູມາເອົາ? ຮະ? ຄິດວ່າເຂົາເປີດປະຕູມາເອົາ ຫຼືວ່າເຂົາເຈາະມາເອົາ? ເຂົາເຈາະມາເອົາເນາະ ເພາະວ່າມັນເປັນຝາໄມ້ເດ້ເນາະ ມັນເປັນຝາໄມ້ເຮ້ຍ ມັນເຈາະງ່າຍ. ເຂົາກໍບໍ່ກ້າເປີດມາດອກເນາະ. ອ້າຍຄິດວ່າເຂົາເປີດປະຕູມາເອົາ ຄືຊິໂຫດແທ້ຫັ້ນດອກ. ທີ່ຈິງແລ້ວເຂົາຍື່ນມືມາເອົາ. ບັດນີ້ນະ ເວລາຄັນເຮົາມີໂທລະສັບນະ ເປັນບົດຮຽນ ເທື່ອນີ້ຖືວ່າເປັນບົດຮຽນ. ເທື່ອໜ້າແລ້ວ ເວລາສາກແບັດລະຊິສາກກະຕອບເມື່ອເຮົານັ່ງເບິ່ງ ນັ່ງເຝົ້າ ນັ່ງຢູ່ເດີ. ຢ່າໄປສາກຕອນນອນ ຖ້າສາກມັນບໍ່ແມ່ນເຮືອນເຮົາເດ້ ມັນຄົນມາແຕ່ບ່ອນໃດຫຼາຍບ່ອນເດ້. ຄົນຮ້ອຍພໍ່ພັນແມ່ມາເຈີກັນ ເຮົາກໍໄວ້ໃຈໃຜບໍ່ໄດ້. ຂະໜາດອ້າຍເອື້ອຍນ້ອງກັນແທ້ໆ ກໍຍັງບໍ່ຖືກໃຈກັນກໍຍັງມີເນາະ ກໍຍັງຜິດກັນເນາະ. ຂະໜາດລີ້ນຢູ່ນຳປາກເຮົາກໍຍັງກັດ ບໍ່ຕ້ອງໄວ້ໃຈ. ບັດໜ້າໃຫ້ລະມັດລະວັງ. ເອົາ ບໍ່ຕ້ອງເສຍໃຈດອກເດີ. ນ້ອງກ້າກໍບໍ່ມີເນາະ. ເວລາຫຼິ້ນ ເວລາຫຍັງກໍເບິ່ງນຳເອື້ອຍແມ່ນບໍ່? ເວລາເອື້ອຍຫຼິ້ນເອື້ອຍຫຍັງກໍເບິ່ງຂອງເອື້ອຍ ແຕ່ບັດນີ້ບໍ່ມີແລ້ວ. ຕອນໂທລະສັບເສຍຫັ້ນ ເຈົ້າກໍເສຍໃຈບໍ່? ແນ່ນອນມັນຕ້ອງເສຍໃຈ ເພາະວ່າເປັນຂອງ ເປັນເຄື່ອງດຽວ ແລ້ວກໍເປັນອັນດຽວທີ່ແມ່ຊື້ໃຫ້ເນາະ. ກວ່າຊິໄດ້ມາບໍ່ງ່າຍເລີຍເນາະ ຂະໜາດນ້ອງກ້າກໍຍັງບໍ່ໄດ້. ແນ່ນອນວ່າຕ້ອງເສຍໃຈ ຕ້ອງເປັນອ້າຍກໍເສຍໃຈຄືກັນ ແລະ ແນວຂອງມັນບໍ່ໄດ້ຫາມາໄດ້ງ່າຍໆເດ້. ເອົາ ສູ້ໆເດີ ເປັນກຳລັງໃຈໃຫ້. ເອົາໄວ້ຊິເຈົ້າເຮັດໄຮ່ ປູກໝາກແຕງ ປູກໝາກຫັ້ນ ລະອ້າຍຊິຂຶ້ນໄປຫຼິ້ນນຳ. ອ້າຍຈະຂຶ້ນໄປຫຼິ້ນນຳຢູ່ ມີໂອກາດອ້າຍຊິໄປນຳ. ອ້າຍກໍເຄີຍໄປໄຮ່ນ້ອງຢີ້ ປັກໄກໆ ໄກກວ່າໄຮ່ເຈົ້າອີກ. ແຕ່ວ່າໄຮ່ເຈົ້ານີ້ມັນຂຶ້ນພູເນາະ ຂຶ້ນພູຢ່າງດຽວເນາະ ພູບັກຊັນໆ. ອໍ ບັດເວລາຂີດງົວ ແຕ່ເວລາເອົາ ຊິເຈົ້າປູກເຂົ້າບໍ່? ປູກເຂົ້າ ແຕ່ລົດຊິງກໍ ໄປຮອດ. ໃຄຢູ່ ຄັນລົດຊິງໄປຮອດ ຄັນລົດຊິງໄປບໍ່ຮອດນີ້ ໂອ້ຍ ຈົນຢາກໄຫ້ພຸ້ນລະຂ້ອຍ. ຂະໜາດຍ່າງຕົວເປົ່ານີ້ຍັງພໍແຮງແລ້ວເນາະ. ກະເຊີນຊິໄປແບກເຂົ້າລົງມາແຕ່ພູ ບໍ່ໄຫວຕິ. ໃຄຢູ່ລົດຊິງໄປຮອດ ໃຄແດ່ຊະ. ສະໄໝກ່ອນນີ້ລຳບາກເດ້ເນາະ ແຕ່ຄູ່ມື້ນີ້ໃຄແດ່ ລົດຊິງໄປຮອດ ເອົາລົດຊິງເຂົາເຈົ້າໄປເອົາ. ໂອເຄ ອ້າຍກັບກ່ອນເດີ ມັນຄ່ຳມັນມືດແລ້ວ ອ້າຍບໍ່ໄດ້ຊື້ຂະໜົມມານຳ ອ້າຍ ເພາະວ່າອ້າຍຢາກເຫຼືອເງິນໄວ້ໃຫ້ຊິເຈົ້າ ອ້າຍກໍເລີຍຊື້ເຕັມອັນໝີ່ຫັ້ນ ແລ້ວກໍປາກະປ໋ອງຫັ້ນມາໃຫ້. ອ້າຍກໍເລີຍບໍ່ຊື້ຂະໜົມ ຢາກເຫຼືອເງິນໄວ້ໃຫ້ມັນຫຼາຍໆ ມັນມາໃຫ້ຊິເຈົ້ານະ ເວລາຊິເຈົ້າໄປໂຮງຮຽນມັນຈັ່ງມີເງິນໄວ້ຊື້ຢູ່ຊື້ກິນນຳໝູ່ນຳຄູ່. ມີໂອກາດລະອ້າຍຊິມາຫຼິ້ນນຳໃໝ່. ມີແນວໃດລະອ້າຍຊິມາຫາ ເພາະວ່າໂທຫາບໍ່ໄດ້ ຕິດຕໍ່ບໍ່ໄດ້ ມີແຕ່ມາຫາຢ່າງດຽວເນາະ ມີແຕ່ສຸ່ມມາ ສຸ່ມມາເດ້ ມີແຕ່ແບບວ່າສ່ຽງນະ ຢາກມາຫານ້ອງ ຢາກມາຫຼິ້ນນຳນ້ອງກໍແມ່ນສ່ຽງມາເລີຍ. ຄັນບໍ່ເຈີແລ້ວກະແລ້ວໄປ ຖ້າເຈີແລ້ວກະໂຊກດີ ຖ້າບໍ່ເຈີແລ້ວກະແລ້ວ ໄປໄຮ່ໄປສວນ ເຂົາເຈົ້າມີວຽກເນາະ ວຽກຫຼາຍ ເຮັດໄຮ່ເຮັດສວນ ນ້ອງກໍຫຼາຍຄົນເດ້. ໂອເຄເດີ ອ້າຍກັບກ່ອນເດີ. ເອົາ ສະບາຍດີ ບາຍບາຍ ແລ້ວເຈີກັນໃໝ່ເດີ ເປັນກຳລັງໃຈໃຫ້ ແລ້ວອ້າຍຊິມາຫາໃໝ່. ອ້າຍກັບກ່ອນ ມັນຄ່ຳ ກັບກ່ອນເດີພໍ່ເດີແມ່ເດີ. ເຈົ້າ ໂດຍໆ ຢູ່ດີມີແຮງ ເອົາ ແລ້ວຊິມາຫຼິ້ນນຳໃໝ່ເດີ. ເຈົ້າ ຮັກແພງກັນເດີ. ເຈົ້າ ໂດຍໆ ເອົາໄປຕົ້ມມາ. ສະບາຍດີ ມາເອົາໝີ່ໄປຕົ້ມໄວ້. ມາເດີ ຜູ້ໃດມາຜູ້ນັ້ນໄດ້ເດີ. ໃຫ້ເຈົ້າອັນນີ້. ຂອບໃຈເພິ່ນເດີ ຂອບໃຈແມ່. ໂອ້ຍ ເພິ່ນໃຫ້ກໍຂອບໃຈເພິ່ນເດີ. ໂອ້ ເນາະ ເຮົາຕ້ອງຝຶກເດ້ເນາະ ຕ້ອງຝຶກເຂົາເຈົ້າ. ເອົາໝີ່ໄປຕົ້ມມາ ເອົາໝີ່ໄປຕົ້ມມາ. ໂອເຄ ເກັ່ງ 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 ຮູ້ຄວາມເດີ. ມາເອົາໝີ່ ມາເອົາໝີ່ໄວ້ ຊິເອົາໃຫ້. ໂອເຄເນາະພີ່ນ້ອງເນາະ ຫຼັງຈາກທີ່ບ່າວເພີນໄດ້ໄປຫານ້ອງຫວ້າ ແລ້ວກໍນ້ອງອັນກາເນາະພີ່ນ້ອງເນາະ ບ່າວເພີນກໍໄດ້ໄປ ກ່ອນໜ້າທີ່ຈະໄດ້ເຈີຄອບຄົວຂອງນ້ອງ ບ່າວເພີນກໍໄດ້ໄປເຈີຊາວບ້ານຢູ່ແຖວນັ້ນແຫຼະ ເຂົາເຈົ້າກໍເລົ່າເລື່ອງລາວເຫດການປັນບ່າວເພີນຟັງເລັກໆນ້ອຍໆ ແລ້ວບ່າວເພີນຈະມາອັບເດດຕື່ມເນາະພີ່ນ້ອງ ກ່ຽວກັບຄອບຄົວຂອງນ້ອງໆ ຊິບໍ່ເວົ້າຫຼາຍພີ່ນ້ອງເອີຍ ມັນເປັນເລື່ອງຂອງຄອບຄົວເຂົາເຈົ້າ ແຕ່ວ່າບ່າວເພີນຈະມາເລົ່າ ມາເວົ້າໜ້ອຍໜຶ່ງ ເພື່ອໃຫ້ທຸກຄົນໄດ້ຮູ້ເນາະພີ່ນ້ອງ ໄດ້ຮູ້ໃນອີກມຸມໜຶ່ງຂອງຄອບຄົວຂອງເຂົາເຈົ້ານັ້ນແຫຼະ. ເດີມທີແລ້ວແມ່ນພໍ່ຂອງນ້ອງຫວ້ານີ້ກໍເຄີຍມີເມຍມາກ່ອນແຫຼະພີ່ນ້ອງເອີຍ ລາວກໍເຄີຍມີເມຍມາກ່ອນ ແລ້ວກໍມາເອົາແມ່ຂອງນ້ອງນີ້ກໍເປັນເມຍທີສອງ ກໍມີລູກນຳກັນຫົກຄົນ ເສຍໄປຄົນໜຶ່ງ ລວມທັງໝົດເປັນເຈັດຄົນພີ່ນ້ອງເອີຍ ລູກຂອງລາວຫັ້ນນະ. ແລ້ວກ່ອນໜ້າທີ່ຊິມາເອົາລະ ພໍດີມາເອົາກັນປຶບ ແລ້ວກະແມ່ຂອງນ້ອງຫວ້າຜູ້ເປັນເອື້ອຍກົກຫັ້ນກະມີມານ ມານກໍຄືທ້ອງນັ້ນແຫຼະພີ່ນ້ອງ ກໍຄືທ້ອງນ້ອງຫວ້ານັ້ນແຫຼະ ແລ້ວເຮັດໃຫ້ພໍ່ຂອງນ້ອງຫັ້ນຄ່ອນຂ້າງທີ່ຈະບໍ່ເຊື່ອໃຈ ຄ່ອນຂ້າງທີ່ຈະແບບວ່າ 50-50 ບໍ່ໄວ້ໃຈແມ່ລາວ ຄິດແຕ່ວ່ານ້ອງຄົນນັ້ນນັ້ນບໍ່ແມ່ນລູກລາວແບບນີ້ນາ ມັນກະເຮັດໃຫ້ລາວຄິດແບບນັ້ນຫັ້ນນະ. ແລ້ວກະເວລານ້ອງກໍມີປົມໜ້ອຍໜຶ່ງເນາະ ນ້ອງຫວ້າກໍຕາອີ່ຕົນລາວໄດ໋ ລາວກໍເປັນເອື້ອຍຄົນໂຕ ເປັນພີ່ສາວຄົນໂຕ ລາວກໍເຄີຍມາເລົ່າມາເວົ້າປັນຟັງ ປັນຊາວບ້ານຟັງວ່າ ເວລາໄປໂຮງຮຽນ ພໍ່ໄປສົ່ງກໍໄປ ພໍ່ບໍ່ໄປສົ່ງແລ້ວກໍຍ່າງເອົາ ພໍ່ເອົາເງິນໃຫ້ກໍເອົາ ພໍ່ບໍ່ເອົາໃຫ້ແລ້ວກໍແລ້ວ ບໍ່ເອົາແລ້ວກໍບໍ່ຂໍ ເພາະວ່າຫຍັງ ເພາະວ່ານ້ອງຄິດວ່າພໍ່ນ້ອງຫັ້ນບໍ່ຮັກນ້ອງເນາະພີ່ນ້ອງເນາະ. ນ້ອງຄິດວ່າພໍ່ຂອງນ້ອງຫັ້ນບໍ່ຮັກນ້ອງ ມັນກໍເລີຍເຮັດໃຫ້ນ້ອງຫັ້ນມີຄວາມຄິດທີ່ຈະບໍ່ຄ່ອຍຈະກັບພໍ່ພໍປານໃດເນາະພີ່ນ້ອງ ເພາະວ່າພໍ່ນ້ອງຫັ້ນ ຊິເວົ້າງ່າຍໆ ເວົ້າຕົງໆ ເວົ້າແບບຊັດເຈນເລີຍກໍວ່າໄດ້ເນາະພີ່ນ້ອງເນາະ ກໍຄືພໍ່ລາວຄິດວ່າພໍ່ລາວຫັ້ນຊັງລາວ ແລ້ວກໍເຫດການມັນກໍປະມານນັ້ນເນາະພີ່ນ້ອງເນາະ. ແລ້ວນ້ອງກໍເລີຍແບບວ່າ ນ້ອງກໍບໍ່ແນ່ໃຈວ່າມັນເປັນຈັ່ງໃດ ເດັກນ້ອຍເກີດມາກໍບໍ່ຮູ້ອີໂນ່ອີເນ່ຫຍັງເນາະ ເພາະວ່າແມ່ລາວມາເອົາກັບພໍ່ລາວ ກໍມານລາວລະ ກໍມີລູກມີລາວ ມີລາວໃນທ້ອງຫັ້ນນະ ແຕ່ວ່າພໍ່ລາວລະບໍ່ຢາກ ບໍ່ໄວ້ໃຈ ລະເວົ້າຫັ້ນເວົ້ານີ້ ມັກຈະເວົ້າເລັກເວົ້ານ້ອຍໃຫ້ແມ່ ແລ້ວກໍເດັກນ້ອຍເຂົາກໍໄດ້ຍິນເນາະພີ່ນ້ອງ ເດັກນ້ອຍເຂົາກໍໃຫຍ່ແລ້ວເດ້ ເຂົາກໍຮູ້ຄວາມໝົດລະ ມັນກໍເລີຍເປັນປົມໃຫ້ນ້ອງບໍ່ກ້າເວົ້າກ້າຈາກັບພໍ່ພໍປານໃດ ນ້ອງກໍເລີຍສົງໄສວ່ານ້ອງເປັນລູກພໍ່ຫຼືບໍ່ ຫຼືວ່າບໍ່ແມ່ນ ຫຼືວ່າເປັນລູກໃຜ ກໍບໍ່ຮູ້ນະພີ່ນ້ອງ ເພາະວ່າພໍ່ນ້ອງຫັ້ນຄິດກັບນ້ອງແບບນັ້ນເດ້. ໂອເຄເນາະພີ່ນ້ອງ ບ່າວເພີນຈະບໍ່ເວົ້າຫຼາຍ ອັນນີ້ເປັນເລື່ອງຂອງຄອບຄົວເຂົາເຈົ້າ ອັນນີ້ກໍເປັນເລື່ອງເລັກໆນ້ອຍໆທີ່ບ່າວເພີນຈະມາເລົ່າປັນຟັງ ມາເວົ້າປັນຟັງ ໃນມຸມມອງຂອງນ້ອງຄົນທີ່ເປັນເອື້ອຍກົກ ຄົນທີ່ຖືກອັນຂະໂມຍໂທລະສັບເນາະພີ່ນ້ອງເນາະ. ກໍຕາຍອີ່ຕົນລາວໄດ໋ ໃນກໍລະນີແບບນີ້ຖືວ່າເປັນຕາຍອີ່ຕົນທີ່ສຸດເລີຍບ່າວເພີນ ສຳລັບບ່າວເພີນ ຖ້າເກີດວ່າເປັນບ່າວເພີນ ຫຼືວ່າເປັນເຈົ້າ ຫຼືວ່າເປັນທຸກຄົນທີ່ຢູ່ໃນນີ້ເນາະພີ່ນ້ອງເນາະ ເກີດມາພໍ່ບໍ່ຮັກ ພໍ່ຄິດແຕ່ວ່າເຮົານີ້ບໍ່ແມ່ນລູກ ເວົ້າແບບນັ້ນແບບນີ້ໃຫ້ເຮົາຫັ້ນນະ ມັນມີປົມເດ້ພີ່ນ້ອງເດ້ ມັນກໍຊິມີຄວາມຄິດອີກແບບໜຶ່ງ ບໍ່ໝັ້ນໃຈ ເຮັດຫຍັງກໍບໍ່ຄັກບໍ່ແນ່ແບບນີ້ນະ ມັນຄິດຢູ່ແນວນັ້ນແຫຼະ ຄິດຈົນຮອດມື້ນ້ອງທີ່ນ້ອງ ເອົາຜົວພຸ້ນແຫຼະ ນ້ອງຈັ່ງຊິຫຼຸດພົ້ນ. ແຕ່ຖາມວ່າໃຫ້ລືມບໍ່ ມັນຄືຈະບໍ່ລືມດອກ ເຫດການແບບນີ້ນະພີ່ນ້ອງ ມັນກໍຊິຝັງໃຈນ້ອງໄປຕະຫຼອດຊີວິດເລີຍກໍວ່າໄດ້. ໂອເຄເນາະພີ່ນ້ອງເນາະ ດຽວບ່າວເພີນຄ່ຳມືດຕື່ນຕາ ດຽວບ່າວເພີນກໍຂໍຕົວອຳລາພາຈາກແລ້ວເດີ ເອົາໄວ້ເຈີກັນໃນມື້ໜ້າພີ່ນ້ອງເອີຍ. ສຳລັບມື້ນີ້ບ່າວເພີນກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ.